ຂຸນພົນນັກກິລາບານເຕະເຍົາວະຊົນລາວ ໃນຮຸ່ນອາຍຸບໍ່ເກີນ 12 ປີ ຈາກສະໂມສອນເບສະຫວັນ FC ອາຄາເດມີ ທີ່ຫາກໍສ້າງຜົນງານພົ້ນເດັ່ນໃຫ້ແກ່ປະເທດຊາດ ກໍຄືນະຄອນຫຼວງວຽງຈັນ ດ້ວຍການຄວ້າແຊ້ມໃນການແຂ່ງຂັນບານເຕະນານາຊາດ ຈັດຂຶ້ນທີ່ແຂວງຊຽງໃໝ່ ປະເທດໄທ ໄດ້ກັບເຖິງບ້ານເກີດເມືອງນອນເປັນທີ່ຮຽບຮ້ອຍແລ້ວ, ພ້ອມທັງໄດ້ຮັບການຕ້ອນຮັບຈາກການນຳນະຄອນຫຼວງວຽງຈັນຢ່າງອົບອຸ່ນ. ພິທີຕ້ອນຮັບຂຸນພົນນັກກິລາບານເຕະໝາກເພັດຂີ້ໜູ ຈາກສະໂມສອນເບສະຫວັນ FC ອາຄາເດມີ ທີ່ສາມາດຄວ້າແຊ້ມໃນການແຂ່ງຂັນບານເຕະນານາຊາດ ທີ່ແຂວງຊຽງໃໝ່ ປະເທດໄທ ໄດ້ເດີນທາງກັບເຖິງບ້ານເກີດເມືອງນອນ ດ້ວຍຄວາມສະຫວັດດີພາບໃນວັນທີ 26 ພະຈິກ 2025 ທີ່ດ່ານສາກົນຂົວມິດຕະພາບລາວໄທ 1 ໂດຍການຕ້ອນຮັບຢ່າງອົບອຸ່ນຂອງທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ ແລະ ທ່ານ ບຸນມີ ຫຼ່ຽມໄຊຍະຈັກ ປະທານສະໂມສອນເບສະຫວັນ FC ອາຄາເດມີ, ມີບັນດາຄູຝຶກ ແລະ ນັກກິລາ ຕະຫຼອດຮອດພໍ່ແມ່ນັກກິລາມາສະແດງຄວາມຍິນດີນຳຫຼານນ້ອຍດັ່ງກ່າວ. ສຳລັບຜົນງານຂອງຂຸນພົນນ້ອຍເບສະຫວັນ FC ອາຄາເດມີ ໃນການເຂົ້າຮ່ວມການແຂ່ງຂັນບານເຕະເຍົາວະຊົນນານາຊາດ ທີ່ແຂວງຊຽງໃໝ່ ປະເທດໄທ ໃນນັດຊິງຊະນະເລີດ ເປັນການໂຄຈອນມາພົບກັນເອງ ທີມຈາກສາທາລະນະລັດປະຊາທິປະໄຕປະຊາຊົນລາວ, ທີມເບສະຫວັນ FC ອາຄາເດມີ ພົບກັບທີມມາສດ້າ GB. ຜົນປາກົດວ່າເບສະຫວັນຊະນະມາສດ້າ GB 3 ຕໍ່ 0 ປະຕູ. ໂອກາດນີ້ ທ່ານ ບຸນມີ ຫຼ່ຽມໄຊຍະຈັກ ໄດ້ໃຫ້ສຳພາດເຖິງຄວາມຮູ້ສຶກ ແລະ ແຜນການພັດທະນາທີມນັກກິລາໃນຕໍ່ໜ້າວ່າ: ໃນມື້ນີ້ເຮົາກໍມີຄວາມຮູ້ສຶກພາກພູມໃຈຫຼາຍເນາະ ທີ່ວ່ານັກກິລາ U12 ເບສະຫວັນໄດ້ໄປແຂ່ງຢູ່ທີ່ປະເທດໄທ ຊຽງໃໝ່ເນາະ ຈັງຫວັດຊຽງໃໝ່ ກໍຖືວ່າໄດ້ຜົນງານອັນພົ້ນເດັ່ນ ແລ້ວກໍສາມາດຍາດເອົາໄດ້ທີໜຶ່ງ ຫຼື ຫຼຽນຄຳເນາະ ມາສູ່ພໍ່ແມ່ປະຊາຊົນນະຄອນຫຼວງໃນນາມຕາງໜ້າປະເທດຊາດເນາະ. ເຈົ້າ ເປົ້າໝາຍໃນການເຄື່ອນໄຫວເນາະ ເພາະວ່າພວກເຮົາກໍໄດ້ສ້າງຕັ້ງອາຄາເດມີມາກໍຫວ່າງບໍ່ພໍເທົ່າໃດປີເນາະ ແລະ ເຮົາກໍຊິພັດທະນາສ້າງນັກກິລາລຸ້ນເຍົາວະຊົນນີ້ ເພື່ອສືບທອດ ເພື່ອໃຫ້ມາເປັນໜໍ່ແໜງຂອງນະຄອນຫຼວງ ແລະ ກະທີມຊາດເນາະ ເພື່ອຢາກສ້າງເຂົາໃຫ້ເຂົາມີນັກກິລາທີ່ພົ້ນເດັ່ນ ແລະ ມີຊື່ສຽງລະດັບທະວີບອາຊີ ຫຼື ສາກົນເນາະ. ກໍຢາກຝາກທາງພໍ່ແມ່ປະຊາຊົນຊາວປະເທດລາວນີ້ເນາະ ຕິດຕາມສະໂມສອນເບສະຫວັນ FC ເນາະ ແຕ່ວ່າເບິ່ງຜົນງານຂອງພວກເຮົາເນາະ ເພາະວ່າເປົ້າໝາຍຂອງພວກເຮົາກໍຫຼັກໆ ກໍແມ່ນຢາກສ້າງນັກກິລາເຍົາວະຊົນນີ້ ເພື່ອມາເປັນໜໍ່ແໜງໃຫ້ນະຄອນຫຼວງ ໄປກິລານັກຮຽນປີ 2027 ທີ່ແຂວງເຊກອງເປັນເຈົ້າພາບນີ້ ແລະ ຕໍ່ໄປກໍແມ່ນກິລາແຫ່ງຊາດທີ່ແຂວງຈຳປາສັກເນາະ ໃນປີ 2028 ທີ່ແຂວງຈຳປາສັກເປັນເຈົ້າພາບນີ້ ເຈົ້າ. ພ້ອມນີ້ ທ່ານ ຄອນສະຫວັນ ສິດທິໄທ ຄູຝຶກ ຍັງໄດ້ໃຫ້ສຳພາດ ໂດຍໄດ້ລາຍງານໃຫ້ຮູ້ໃນຕະຫຼອດໄລຍະເວລາຂອງການແຂ່ງຂັນວ່າ: ທາງເຮົາກໍມີຄວາມດີໃຈ ແລະ ພາກພູມໃຈຫຼາຍເນາະ ທີ່ວ່າເຮົາເຮັດໄດ້ປະສົບຜົນສຳເລັດເນາະ ຍາດໄດ້ໄຊຊະນະເລີດ ແລ້ວກໍເອົາຂັນກັບມາປະເທດເຮົາເນາະ ກໍຖືວ່າເປັນຄັ້ງທຳອິດທີ່ເຮົາໄປເຂົ້າຮ່ວມໃນລາຍການນີ້. ລາຍການນີ້ມີກວ່າ 10 ກວ່າປະເທດເນາະ 10 ກວ່າປະເທດໄດ້ເຂົ້າຮ່ວມ ເຊິ່ງມີຢູ່ສາມລຸ້ນເນາະ ລຸ້ນອາຍຸບໍ່ເກີນ 12 ປີ 14 ປີ ແລະ 16 ປີເຈົ້າ. ທີ່ສະໂມສອນເບສະຫວັນໄດ້ແຊ້ມເນາະ ທີ່ວ່າເປັນຕົວແທນຂອງ ສປປ ລາວເນາະ ໃນລຸ້ນອາຍຸບໍ່ເກີນ 12 ປີເນາະ. ຜົນການແຂ່ງຂັນໃນຮອບທຳອິດເນາະ ໃນຮອບນີ້ເຮົາແຂ່ງຢູ່ສີ່ນັດ ນັດທຳອິດເຮົາສະເໝີກັບທີມເຕັງເນາະ ເຈົ້າພາບວະຊິລາໄລເນາະ ສະເໝີກັນ 1 ປະຕູຕໍ່ 1 ເນາະ ແລະ ນັດທີສອງ ເຮົາມາຊະນະທີມຈາກສະໂມສອນອາຄາເດມີອາຊີບຈາກແຂວງຊຽງລາຍເນາະ 3 ປະຕູຕໍ່ 0 ແລ້ວເຮົາກໍມາຊະນະທີມສະໂມສອນຊຽງໃໝ່ຢູໄນເຕັດເນາະ 6 ປະຕູຕໍ່ 0 ແລະ ເຮົາມາຊະນະທີມຕົວແທນຈາກປະເທດອິນເດຍເນາະ 34 ຕໍ່ 0 ເນາະ ທີ່ວ່າເປັນຂ່າວໂດ່ງດັງກຳລັງຮືຮາກັນຢູ່ໃນປັດຈຸບັນນີ້ເນາະ. ຫຼັງຈາກນັ້ນເຮົາກໍເປັນທີໜຶ່ງຂອງສາຍເນາະ ໄດ້ຜ່ານຮອບ ເຂົ້າມາຮອບສີ່ທີມ ມາພົບກັບສະໂມສອນຈາກແຂວງຊຽງລາຍເນາະ ຫຼືວ່າສະໂມສອນຊຽງລາຍຢູໄນເຕັດເນາະ ໃນຮອບສີ່ທີມ ກໍຜົນປາກົດວ່າເຮົາກໍຊະນະໄປເນາະ 10 ປະຕູຕໍ່ 0 ເນາະ ແລ້ວກໍໄດ້ເຂົ້າໄປຮອບຊິງຊະນະເລີດ ກໍແມ່ນການໂຄຈອນມາພົບກັນເອງ ທີມຕົວແທນຈາກ ສປປ ລາວເນາະ ສະໂມສອນມາສດ້າເນາະ ກໍຖືວ່າເຮົາເຮັດໄດ້ຜົນງານດີກ່ອນເນາະ ກໍຊະນະໄປ 3 ປະຕູຕໍ່ 0 ເຈົ້າ. ແລະ ໃນໂອກາດນີ້ຍັງໄດ້ສຳພາດເຖິງຄວາມຮູ້ສຶກຂອງນ້ອງນ້ອຍນັກກິລາທີ່ໄດ້ເຂົ້າຮ່ວມແຂ່ງຂັນ ແລະ ຍາດໄດ້ລາງວັນມາຄອງ, ເຊິ່ງນ້ອງໆກໍໄດ້ສະແດງຄວາມຮູ້ສຶກດີໃຈ ແລະ ພາກພູມໃຈທີ່ສຸດ ທີ່ໄດ້ຄວ້າແຊ້ມໃນການແຂ່ງຂັນລາຍການດັ່ງກ່າວ ມາຝາກມາຕ້ອນພໍ່ແມ່ພີ່ນ້ອງຊາວລາວເຮົາ, ພ້ອມທັງໃຫ້ຮູ້ກ່ຽວກັບຄວາມຝັນໃນອະນາຄົດໃນວົງການບານເຕະນຳອີກ. ຊື່ເບຍ ນາມສະກຸນໄຊຍະທົງ. ຫຼານເດ? ສະບາຍດີ ຫຼານຊື່ທ້າວເອນາ ນາມສະກຸນພາລາ. ເຂົ້າໂຮງຮຽນຢູ່ໃສ? ເຂົ້າໂຮງຮຽນໂຮງຮຽນວຽງສະຫວັນ. ເຂົ້າໂຮງຮຽນຢູ່ ມສ ສາລະຄຳ. ໂອ້ ຢູ່ຕ່າງໂຮງຮຽນເນາະ. ມີຄວາມຮູ້ສຶກຈັ່ງໃດທີ່ວ່າພວກເຮົາສາມາດພາສະໂມສອນເບສະຫວັນໄປຄວ້າແຊ້ມຢູ່ທີ່ປະເທດໄທ ລາຍການນານາຊາດ? ຮູ້ສຶກດີໃຈ. ແລະ ແຊ້ມນີ້ ລູກຢາກຝາກໃຫ້ໃຜເປັນພິເສດ? ແຊ້ມ ຝາກໃຫ້ໂຄ້ດ ແລ້ວກໍປະທານສະໂມສອນ. ລະມີຄວາມຮູ້ສຶກໃດທີ່ພາທີມໄດ້ແຊ້ມ? ຮູ້ສຶກດີໃຈ ຕື່ນເຕັ້ນ. ຫຼານຫຼິ້ນຕຳແໜ່ງໃດ? ຫຼິ້ນກອງໜ້າ. ກອງໜ້າເນາະ. ຍິງເປັນຈັກປະຕູນີ້? ສາມ. ສາມປະຕູ. ອໍ ໃນອະນາຄົດຫຼານຕັ້ງໄວ້ແນວໃດໃນອະນາຄົດ? ຢາກເປັນທີມຊາດລາວ. ໃນອະນາຄົດຕັ້ງຄວາມຫວັງໄວ້ແນວໃດ? ຢາກເປັນທີມຊາດລາວ. ຝາກມາເຊຍພວກຫຼານແດ່ເດີ. ອັນນີ້ ຝາກມາເຊຍພວກເຮົາຫຼາຍໆແດ່ເດີ.